ເຈົ້າ ສະບາຍດີເນາະ. ຂ້າພະເຈົ້າອາຈານເລ ເປັນຜູ້ຮັບຜິດຊອບ ແລະກະພັດທະນາລະບົບ Smart School ຫຼືວ່າແອັບຜູ້ປົກຄອງໂຕນີ້ເນາະ. ສະນັ້ນ ມື້ນີ້ຂ້າພະເຈົ້າຊິມາແນະນຳການໃຊ້ແອັບຜູ້ປົກຄອງ ຫຼືການສະແກນ QR Code ເພື່ອເຂົ້າເບິ່ງຕິດຕາມຂໍ້ມູນການຮຽນຂອງລູກຫຼານຂອງທ່ານເນາະ. ມື້ນີ້ເຮົາຊິມາໃຊ້ iPhone ເນາະ. ກ່ອນອື່ນໝົດໃຫ້ທ່ານໄປຊອກຫາກ້ອງຖ່າຍຮູບເນາະ. ເຮົາສາມາດເປີດກ້ອງຖ່າຍຮູບທີ່ມານຳໂທລະສັບໄດ້ເລີຍ, ກ້ອງຖ່າຍຮູບເນາະ. ຈິ້ມເຂົ້າໄປກ້ອງຖ່າຍຮູບປັບເນາະ, ເຮົາກະໄປເລືອກທີ່ ໄປສະແກນເລີຍ, ສ່ອງໃສ່ QR Code ແບບນີ້ເລີຍເນາະ. ດຽວຂໍຕັ້ງໜຶ່ງ ສ່ອງໃສ່ປຶບ ມັນກໍຈະຂຶ້ນມາຢູ່ຂອງກ້ອງນີ້ວ່າ faict.vtp.la ຈິ້ມເຂົ້າໄປໜຶ່ງຄັ້ງເນາະ. ມັນກໍຈະໄປເປີດແອັບຂອງຜູ້ປົກຄອງຂຶ້ນມາ ແລ້ວມັນກໍເຂົ້າລະບົບໄດ້ງ່າຍໆແບບນີ້ເລີຍ. ສຳຄັນແມ່ນຢ່າໄປສະແກນ QR Code ຂອງບັດນັກຮຽນ. ຖ້າທ່ານສະແກນ QR Code ຂອງບັດນັກຮຽນ ແນ່ນອນວ່າທ່ານຈະບໍ່ສາມາດເຂົ້າໄດ້, ເນື່ອງຈາກທາງລະບົບມັນຈະລັອກໄວ້ຢູ່ທີ່ອຸປະກອນໜ່ວຍດຽວ ກໍຄືເປັນຂອງນັກຮຽນນັ້ນເອງ. ເຊິ່ງບາງທ່ານອາດຈະເຂົ້າໄດ້ ເນື່ອງຈາກວ່າລູກຫຼານຂອງທ່ານຍັງບໍ່ທັນໄດ້ສະແກນເຂົ້າຈັກເທື່ອເນາະ. ຖ້າລູກຫຼານຂອງທ່ານສະແກນເຂົ້າໄປແລ້ວ ທ່ານຈະບໍ່ສາມາດເຂົ້າໜ່ວຍທີສອງໄດ້ເນາະ. ສະນັ້ນໃຫ້ອ່ານເບິ່ງດີໆວ່າ ໃນ QR Code ທີ່ເຮົາສົ່ງໄປໃຫ້ໃນກຸ່ມ ມັນຈະມີສອງ QR Code ນັ້ນກໍຄືຂອງບັດນັກຮຽນ ແລະ ຂອງຜູ້ປົກຄອງເນາະ. ຂໍຂອບໃຈ.